ຜົນສະທ້ອນຈາກການກະທຳຂອງຂະບວນການລາວອິດສະຫຼະ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ກ່ອນຈະເວົ້າເຖິງຜົນສະທ້ອນ, ພີ່ນ້ອງລາວຄວນຮູ້ທີ່ມາຂອງຂະບວນການດັ່ງກ່າວ. ວັນທີ 12 ຕຸລາ 1945 ເຈົ້າເພັດຊະລາດໄດ້ສ້າງຕັ້ງຂະບວນການລາວອິດສະຫຼະ ແລະ ໄດ້ສ້າງທຸງກາເດືອນຂຶ້ນມາ. ຄະນະແກນນຳຂອງລາວອິດສະຫຼະປະກອບດ້ວຍ ເຈົ້າເພັດຊະລາດ, ເຈົ້າສຸວັນນະພູມາ, ສະຫາຍສຸພານຸວົງ ແລະ ຜູ້ທີ່ເຫັນພ້ອມຈຳນວນໜຶ່ງ. ຈຸດປະສົງຂອງຂະບວນການລາວອິດສະຫຼະ ແມ່ນຕໍ່ສູ້ເພື່ອຢາກໃຫ້ປະເທດລາວໄດ້ຮັບເອກະລາດ, ເນື່ອງຈາກວ່າເວລານັ້ນປະເທດລາວເປັນເມືອງຂຶ້ນຂອງຝຣັ່ງ. ການຕໍ່ສູ້ແຕ່ປີ 1945 ເຖິງປີ 1959 ລາວອິດສະຫຼະບໍ່ສາມາດເອົາຊະນະໄດ້, ເຖິງແມ່ນວ່າເຈົ້າສຸວັນນະພູມາໄດ້ຮັບໜ້າທີ່ເປັນນາຍົກລັດຖະມົນຕີບາງຄັ້ງຄາວ. ເພື່ອຢາກໃຫ້ຂະບວນການລາວອິດສະຫຼະຄວບຄຸມເຫດການທັງໝົດ, ສຸພານຸວົງຈຶ່ງຊີ້ນຳໃຫ້ກອງແລເຮັດລັດຖະປະຫານຂຶ້ນ ໃນວັນທີ 9/8/60. ກອງແລຈຶ່ງມອບອຳນາດໃຫ້ແກ່ເຈົ້າສຸວັນນະພູມາ. ໝາຍຄວາມວ່າ ລາວອິດສະຫຼະໄດ້ຄວບຄຸມເຫດການທັງໝົດ ໃນຕີອອກ ນອກຕີເຂົ້າ. ເມື່ອໄດ້ໂອກາດການໂຮມລາວໃນວັນທີ 21 ກຸມພາ 1973 ເຈົ້າສຸວັນນະພູມາຈຶ່ງສັ່ງປົດອາວຸດຝ່າຍຕົນ ແລ້ວມອບອຳນາດທຸກຢ່າງໃຫ້ສຸພານຸວົງ. ຫຼາຍຄົນຖາມກັນວ່າ ເຈົ້າສຸວັນນະພູມາ ແລະ ສຸພານຸວົງ ແມ່ນອ້າຍນ້ອງກັນແທ້ບໍ່? ຄຳຕອບຄື ບໍ່ແມ່ນ. ຂ້າພະເຈົ້າໄດ້ມີໂອກາດລົມກັບເຈົ້າຍິງວັງໜ້າອົງໜຶ່ງ ເວົ້າສູ່ຟັງວ່າ ເຈົ້າບຸນຄົງ ພໍ່ເຈົ້າເພັດຊະລາດ, ເຈົ້າສຸວັນນະພູມາເສຍໃຈຢ່າງຮ້າຍແຮງ ເມື່ອຮູ້ວ່າໝ່ອມຄຳອ້ວນ ເມຍນ້ອຍຜູ້ທີ 11 ໄດ້ໃຫ້ທິດຜິວ ບ້ານວັດທາດ ພະນັກງານຊ່ວຍວຽກພະອົງນອນນຳ. ໝ່ອມຄຳອ້ວນຖືພາ, ເຈົ້າບຸນຄົງສັ່ງເສນາອາມາດເອົາໂສ້ເຫຼັກມັດໝ່ອມຄຳອ້ວນ ແລະ ເນລະເທດໝ່ອມຄຳອ້ວນອອກນອກເມືອງ. ໝ່ອມຄຳອ້ວນໄດ້ອອກສຸພານຸວົງທີ່ບ້ານລ່ອງອໍ້ ຄີມນ້ຳຄານ ທາງໄປຊຽງເງິນ. ເມື່ອເກີດມາ ໝ່ອມຄຳອ້ວນໃຫ້ຊື່ວ່າທ້າວຝັ້ນ. ໃຫຍ່ມາຈຶ່ງປ່ຽນມາເປັນສຸພານຸວົງ. ໜ້າເສຍດາຍທີ່ຂ້າພະເຈົ້າບໍ່ໄດ້ອັດສຽງໄວ້ ເພາະກະທັນຫັນ, ແຕ່ຂ້າພະເຈົ້າຂໍຢັ້ງຢືນດ້ວຍກຽດ ແລະ ສັກສີ. ສຸພານຸວົງຍຶດອຳນາດໄດ້ໃນວັນທີ 2 ທັນວາ 1975 ທຳການກົດຂີ່ຂົ່ມເຫງປະຊາຊົນລາວຜູ້ທີ່ມີແນວຄິດຕ່າງ. ພັກປະຊາຊົນປະຕິວັດລາວໄດ້ທຳການປາບປາມ ຍຶດເຮືອນຊານບ້ານຊ່ອງ, ໄຮ່ນາຮົ້ວສວນທີ່ທຳມາຫາກິນ. ປະຊາຊົນທົນຕໍ່ການກົດຂີ່ຂົ່ມເຫງບໍ່ໄດ້, ຈຶ່ງພາກັນໜີຂ້າມຂອງມາເພິ່ງປະເທດໄທ. ການໜີຂ້າມຂອງດ້ວຍຄວາມຍາກລຳບາກຂອງປະຊາຊົນໃນຄັ້ງນີ້ ແມ່ນບົດຮຽນອັນລ້ຳຄ່າ ແລະ ເປັນປະຫວັດສາດທີ່ປະຊາຊົນລາວລືມບໍ່ໄດ້, ເນື່ອງຈາກວ່າສຽງປືນກອງຫຼອນຂອງພັກລັດຍິງໃສ່ປະຊາຊົນ ກຳລັງເອົາຕົວຂ້າມແມ່ນ້ຳຂອງ ຈົນແມ່ນ້ຳຂອງກາຍເປັນສາຍເລືອດ. ສຽງຮ້ອງໄຫ້ ຜົວພັດເມຍ ລູກເຕົ້າ ຈົມນ້ຳຕາຍໄປຕໍ່ໜ້າ, ພໍ່ແມ່ຈະຊ່ວຍລູກກໍບໍ່ໄດ້. ສຸພາ